ະບາຍດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນທີ່ຮັກແພງເຊັ່ນເກົ່າເຊັ່ນເຄີຍ. ມື້ນີ້ບ່າວນົງມາເບິ່ງບັນຍາກາດໃນການເປີດຂົວ ໃນການເປີດນ້ຳໃຊ້ຂົວເມືອງສອງຄອນ ເຊິ່ງມື້ນີ້ກໍເປັນວັນທີ 12 ເຫັນເພິ່ນປະກາດລົງເພຈວ່າເພິ່ນເປີດນ້ຳໃຊ້ຂົວໃໝ່. ປາດໂທ້ ຖືວ່າຄັກອີ່ຫຼີແທ້ພີ່ນ້ອງ ຂົວໃໝ່ຂອງເພິ່ນ ແລ້ວກະບ່າວນົງກໍໄດ້ມາແຕ່ບໍ່ທົ່ງບໍ່ທັນ ແຕ່ວ່າເຫັນ ໂອ້ ຄັກໄປພີ່ນ້ອງ ກວ້າງຂວາງ. ໂອເຄ ບາດຢູ່ບ້ານສະພອນ. ທີ່ເພິ່ນຫາກໍເລີກຈາກອັນນີ້ໄປພີ່ນ້ອງ ເພິ່ນຫາກໍເລີກຈາກການໃສ່ບາດຢາດນ້ຳຕາມເບິ່ງ ຈັກຜູ້ໃດລືມເກີບໃຫ້ພີ່ນ້ອງ. ກໍບໍ່ຮູ້ວ່າທາງໜ້າມັນຂ້າມໄປທາງໃດພີ່ນ້ອງ ເຮົາກໍບໍ່ໄດ້ສອບຖາມເພິ່ນ. ໂອ້ ບັນຍາກາດຄັກອີ່ຫຼີໃຫ້ພີ່ນ້ອງ ບາດຕໍ່ໄປກໍຊິໄດ້ສະດວກສະບາຍໃນການຂ້າມໄປຝັ່ງພຸ້ນແຫຼະ ຝັ່ງພຸ້ນຈັກຂ້າມໄປທາງໃດກໍບໍ່ຮູ້ຄືກັນ ບ່າວນົງກໍບໍ່ເຄີຍມາ. ຜູ້ໃດຮູ້ກໍແນະນຳແດ່ເດີພໍ່ແມ່ພີ່ນ້ອງ. ໂອ້ ນີ້ທາງນີ້ ໂອ້ ສູງອີ່ຫຼີພໍ່ແມ່ພີ່ນ້ອງ ສຳພໍແລ້ວເພິ່ນຍັງໃຊ້ເວລາດົນໃນການສ້າງເນາະ ເພາະວ່າດິນແຖວນີ້ ດິນມັນບໍ່ແໜ້ນພໍ່ແມ່ພີ່ນ້ອງ ດິນມັນເປັນແບບດິນດີເນາະ ດິນດຳດິນດີ ດິນແບບຖືກນ້ຳແລ້ວມັນອັນນັ້ນ ມັນກະໃຊ້ເວລາດົນແດ່ພໍສົມຄວນພໍ່ແມ່ພີ່ນ້ອງ. ໂອ້ ຄັກອີ່ຫຼີພີ່ນ້ອງ ຊົມເຊີຍແບບນີ້ ຖືວ່າເນາະ ເຖິງວ່າໄດ້ຂົວງາມ ສົມກັບໃນການເພິ່ນ ເພິ່ນກໍຕັ້ງຈິດຕັ້ງໃຈໃຫ້ສັນຈອນໄປມາສະດວກສະບາຍນີ້ແຫຼະ ການຂົນສົ່ງຄົມມະນາຄົມກໍສະດວກສະບາຍ. ອາດຈະເປັນຂົວທາງຍຸດທະສາດເສດຖະກິດຂອງເພິ່ນ ຖ້າວ່າທາງນີ້ເພິ່ນກໍມີໂຄງການເບິ່ງຄືການເຮັດນາແຊງໃຫ້ພີ່ນ້ອງເນາະ ທາງນີ້ອາດຈະມີໝູ່ບ້ານຫຼາຍພໍສົມຄວນຕາມເບິ່ງ ກໍເລີຍອັນນີ້ ແຕ່ວ່າເພິ່ນກໍຍັງໃຊ້ບັກເກົ່າ ເພິ່ນກໍຍັງໃຊ້ອັນນີ້ ພໍ່ແມ່ພີ່ນ້ອງ ເພິ່ນຍັງໃຊ້ບັກຢູ່ຊົ່ວຄາວນະ. ຕອນນີ້ເພິ່ນກໍຍັງໃຊ້ຕົວນີ້ຢູ່ ເພາະວ່າເພິ່ນຍັງສະເຫຼີມສະຫຼອງຢູ່ ອາດຈະແລ້ວພາຍໃນມື້ນີ້ ກະມື້ແລງກວ່າໆພຸ້ນແຫຼະ ເພິ່ນຈັ່ງຊິໄດ້ໃຫ້ເປີດໃຊ້ ຫາກະບ່າຍ 1 ວ່ານ້ອງມາບ່າຍ 1 ພໍດີ. ໄດ້ຍິນສຽງຕູ້ຕັ້ງແຕ່ໄກພຸ້ນ ທາງພຸ້ນເດ້ ເພິ່ນນະ ໄດ້ຍິນສຽງຕູ້ ກໍຄິດຢູ່ ຄິດວ່າໜ້າຈະເປັນສຽງຕູ້ເພິ່ນແທ້ແຫຼະ ເພິ່ນໄດ້ມາສະເຫຼີມສະຫຼອງ. ເພິ່ນຈະເຮັດເປັນຊ່ວງໃຫ້ພີ່ນ້ອງ ນີ້ ເພິ່ນຈະເຮັດເປັນຊ່ວງ ເປັນຊ່ວງ ເປັນຊ່ວງ ກໍປະມານຈັກວ່າ 10 ແມັດພຸ້ນນະ ເປັນຊ່ວງ ແລ້ວມັນກໍເປັນຂັ້ນພ້ອມພີ່ນ້ອງ. ໂອ້ ເນາະ ເຮົາກໍຊິເຂົ້າໄປທາງໃນບໍ່ໄດ້ແລ້ວ ເພາະມີສຽງເພງໄປ ພີ່ນ້ອງ ເຮົາກໍຊິໂຈະໄວ້ກ່ອນ ເພາະວ່າ